ສະບາຍດີເນາະ, ມື້ນີ້ເຮົາຈະມາແກ້ຕໍ່ວິຊາແສງອາຄານ ຊຸດທີ 3 ຂໍ້ທີ 15 ເນາະ. ເຂົາເຈົ້າໃຫ້ຄຳຖາມມາວ່າ ຕາຂອງຄົນເຮົາຜູ້ໜຶ່ງຢູ່ສູງຈາກໜ້າດິນ 1.6 ແມັດ ເຫັນຮູບດອກໄຟຢູ່ໃນບວກນ້ຳນ້ອຍ ເຊິ່ງນ້ຳຢູ່ພຽງກັບໜ້າດິນ, ບວກນ້ຳຢູ່ຫ່າງຈາກຕີນຂອງໂຄງ 2 ແມັດ ແລະ ຢູ່ຫ່າງຈາກດອກໄຟ 10 ແມັດ. ຈົ່ງສ້າງແຕ້ມຮູບ ແລະ ຄິດໄລ່ໄລຍະຫ່າງແຕ່ໜ້າດິນຮອດດອກໄຟ. ສະນັ້ນເຮົາມາສັງເກດເບິ່ງຮູບເນາະ, ເຂົາເຈົ້າໃຫ້ຮູບມາວ່າ ເຂົາເຈົ້າໃຫ້ຄຳຖາມມາວ່າ ມີເສົາໜຶ່ງເນາະ, ມີດອກໄຟ ແລ້ວມີຄົນຜູ້ໜຶ່ງ, ນີ້ສົມມຸດວ່າເປັນຄົນຜູ້ໜຶ່ງເນາະ, ນີ້ເປັນບວກນ້ຳນ້ອຍ ແລ້ວລາວຢູ່ຫ່າງຈາກບວກນ້ຳນ້ອຍ 2 ແມັດ ແລ້ວເສົານີ້ຢູ່ຫ່າງຈາກບວກນ້ຳນ້ອຍນີ້ 10 ແມັດ. ແລ້ວເຂົາເຈົ້າໃຫ້ວ່າ ໃຫ້ເຮົາຊອກຫາວ່າ ຄວາມສູງຂອງເສົາເນາະ ແຕ່ O ຫາ S ນີ້ຈະຫ່າງ ຈຸດດອກໄຟຢູ່ຫ່າງຈາກໜ້າດິນນີ້ເທົ່າໃດເນາະ. ເຮົາຈະໄປນຳໃຊ້ກົດເກນຕາເລັດເລີຍເນາະ. ເຮົາຈະເອົາອັດຕາສ່ວນຮູບໃຫຍ່ສ່ວນໃຫ້ອັດຕາສ່ວນຮູບນ້ອຍເນາະ, ກໍຄືເອົາ OC ສ່ວນໃຫ້ CA. ເອົາ OS ສ່ວນໃຫ້ AB ເນາະ. ສະນັ້ນເຮົາຕ້ອງການຊອກຫາ OS, ສະນັ້ນເຮົາຖອນ OS ເຮົາຈະໄດ້ OS ເທົ່າກັບ OC ຄູນໃຫ້ AB ສ່ວນໃຫ້ CA ເນາະ. ສະນັ້ນເຮົາແທນຄ່າໃສ່ ເຮົາຮູ້ວ່າແຕ່ O ຫາ C ນີ້ເນາະ ເທົ່າກັບ 10 ແມັດ ຄູນໃຫ້ AB ເທົ່າກັບ 1.6 ເນາະ, ເທົ່າກັບ 1.6 ແມັດ ສ່ວນໃຫ້ CA, CA ແມ່ນ C ຫາ A ນີ້ເທົ່າກັບ 2 ແມັດ. ສະນັ້ນ 10 ຄູນໃຫ້ 1.6 ສ່ວນໃຫ້ 2 ເທົ່າກັບ 8 ແມັດ. ໄລຍະຫ່າງຈາກດິນໄປຫາດອກໄຟນີ້ແມ່ນ 8 ແມັດເນາະ.